ຊ່ອງວິໄສ 97 ເປັນຊ່ອງເລົ່າເລື່ອງ, ເລົ່ານິທານ, ນິຍາຍສຽງ. ກະລຸນາກົດໄລ້, ກົດຕິດຕາມ, ກົດກະດິ່ງແຈ້ງເຕືອນ ເພື່ອຈະບໍ່ພາດໃນຄລິບໃໝ່ໆຕໍ່ໄປ. ພູມໃຈສະເໜີ ນິທານພື້ນບ້ານ ເລື່ອງ ຄົນຮັບໃຊ້. ກ່ອນຈະໄປຮັບຊົມ, ຢ່າລືມກົດໄລ້, ກົດຕິດຕາມ, ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ທີມງານເຮັດຄລິບຕໍ່ໄປ. ແຕ່ປາງກ່ອນກີ້ເຫິງນານມາແລ້ວ, ຍັງມີຄອບຄົວທຸກຍາກຫຼັງໜຶ່ງ ຄືຄອບຄົວຂອງທ້າວວຽງຄຳ ແລະ ນາງຈຳປີ, ເຊິ່ງອາໄສເຮັດໄຮ່ເຮັດນາເປັນອາຊີບ. ແຕ່ລະມື້ພວກເຂົາກໍຊອກຢູ່ຫາກິນໄປຕາມພາສາຂອງຄົນທຸກຍາກ, ດ້ວຍການເກັບຜັກຫັກໜໍ່, ຫາຫຼົວຫາຟືນຕ່າງໆນານາ ໃຫ້ມີອັນຢູ່ອັນກິນພໍຢູ່ລອດໄປວັນໆ. ຕໍ່ມາປີໜຶ່ງໄດ້ເກີດໄພແຫ້ງແລ້ງ, ເຂົ້າໄຮ່ເຂົ້ານາກໍຫ່ຽວແຫ້ງລົ້ມຫາຍຕາຍຈາກໄປຈົນໝົດສິ້ນ. ເຂົ້ານ້ຳຊ້ຳປາທີ່ເກັບເອົາໄວ້ກໍໝົດ, ເຮັດໃຫ້ຄອບຄົວຂອງທ້າວວຽງຄຳທີ່ທຸກຍາກຢູ່ແລ້ວແຮ່ງລຳບາກອຶດຫິວເຂົ້າໄປອີກ. ຫາເຂົ້າຊິມາແລງກໍບໍ່ມີ, ໄດ້ແຕ່ຫາຂອງປ່າຂອງດົງ, ຂຸດເຜືອກຂຸດມັນມາກິນພໍປະທັງຊີວິດໄປວັນໆ. ທ້າວວຽງຄຳຜູ້ເປັນພໍ່ ແລະ ເປັນຫົວໜ້າຄອບຄົວກໍບໍ່ຮູ້ຊິເຮັດຈັ່ງໃດ. ລູກກໍຫຼາຍຄົນຮ້ອງໄຫ້ຢາກກິນເຂົ້າຢູ່ແຊວໆ. ສອງຜົວເມຍກໍປຶກສາຫາລືກັນວ່າ ຈະໄປຂໍຢືມເຂົ້ານຳທ້າວທອງຈັນ ຜູ້ເປັນເສດຖີຄົນໜຶ່ງໃນໝູ່ບ້ານ, ໂດຍໄດ້ເວົ້າກັນໄວ້ວ່າ ປີໜ້າຟ້າໃໝ່ ຫາກໄພແລ້ງນີ້ໝົດໄປ ກໍຈະເອົາເຂົ້າມາໃຊ້ແທນຄືນໃຫ້. ເສດຖີກໍຕົກລົງເອົາເຂົ້າໃຫ້ຢືມກິນ ຈົນກວ່າຈະໝົດໄພແລ້ງ. ແຕ່ພໍປີທີໜຶ່ງຜ່ານໄປ, ໄພແລ້ງກໍຍັງບໍ່ຫາຍ. ປີທີສອງ, ປີທີສາມກໍຍັງຄືເກົ່າ. ເຮັດຈັ່ງໃດສອງຜົວເມຍກໍບໍ່ມີເຂົ້າໄປຄືນແລ້ວ. ທອງຈັນຜູ້ເປັນເສດຖີຈຶ່ງເວົ້າກັບວຽງຄຳວ່າ, ເອົາຈັ່ງຊີ້ສາ, ເພື່ອເປັນທາງອອກທີ່ດີທັງສອງຝ່າຍ, ໃຫ້ສູເອົາລູກມາເປັນຄົນຮັບໃຊ້ຂອງກູຈັກຄົນໜຶ່ງ. ພໍໃຊ້ໜີ້ຄົບແລ້ວ ກູຈະສົ່ງຄືນກັບເຮືອນໃຫ້ສູ. ເອົາແນວນີ້ບໍ່? ວຽງຄຳກັບນາງຈຳປີກໍສຸດທີ່ຈະໜັກໃຈ. ຫຼຽວເບິ່ງໜ້າລູກແຕ່ລະຄົນກໍຍັງນ້ອຍ ບໍ່ຮູ້ວຽກຮູ້ງານຫຍັງ. ມີແຕ່ນາງຈັນຫອມຜູ້ເປັນເອື້ອຍກົກ ພໍຈະເຮັດວຽກເຮັດງານເປັນແດ່ເລັກນ້ອຍ. ແຕ່ຖ້າຫາກຈະໃຫ້ໄປຢູ່ເປັນຄົນຮັບໃຊ້ເພິ່ນກໍອີ່ຕົນສົງສານລູກ. ໃນຂະນະນັ້ນ ນາງຈັນຫອມກໍເວົ້າກັບພໍ່ແມ່ວ່າ, ພໍ່ເອີຍ ແມ່ເອີຍ, ລູກຂໍໄປເປັນຄົນຮັບໃຊ້ໃຊ້ໜີ້ໃຫ້ເພິ່ນແທນຄອບຄົວເຮົາເອງ. ພໍ່ແມ່ບໍ່ຕ້ອງເປັນຫ່ວງດອກ, ລູກກໍພໍຈະເຮັດໄດ້ຢູ່. ຖືວ່າໃຫ້ລູກໄດ້ຕອບບຸນແທນຄຸນພໍ່ແມ່ແດ່ສາ. ຫາກໝົດໜີ້ໝົດສິນແລ້ວກໍຈະກັບມາຫາພໍ່ແມ່ເອງ. ເມື່ອທ້າວວຽງຄຳກັບເມຍໄດ້ຍິນແນວນັ້ນ ກໍບໍ່ຮູ້ຊິເຮັດຈັ່ງໃດ, ໄດ້ແຕ່ກັ້ນໃຈຕົກລົງໄປຕາມທີ່ນາງຂໍ. ຕັ້ງແຕ່ນັ້ນມາ, ນາງຈັນຫອມກໍເຂົ້າໄປຢູ່ບ້ານຂອງເສດຖີ ເພື່ອເປັນຄົນຮັບໃຊ້. ນາງຕັ້ງໃຈເຮັດວຽກຢ່າງໜັກ ຈົນບໍ່ມີເວລາໄດ້ພັກໄດ້ຜ່ອນ. ເຮັດວຽກຕັ້ງແຕ່ເຊົ້າຈົນເດິກດື່ນທ່ຽງຄືນ ເກືອບບໍ່ໄດ້ຫຼັບບໍ່ໄດ້ນອນ. ມື້ໃດເຮັດວຽກເມື່ອຍ ແລະ ຊັກຊ້າແດ່ ກໍຖືກເສດຖີປ້ອຍດ່າ ຂ້ຽນຕີສາລະພັດຢ່າງ. ແຕ່ນາງກໍອົດທົນສູ້ຢູ່ໄປຈົນກວ່າຈະໃຊ້ໜີ້ຄົບ. ຢູ່ຕໍ່ມາຮອດຍາມລະດູໜາວ, ມື້ນັ້ນເປັນວັນທີ່ເໜັບໜາວທີ່ສຸດກວ່າໝູ່. ທ້ອງຟ້າມີແຕ່ເມກໝອກປົກຄຸມໄປທົ່ວ, ອາກາດກໍເຍືອກເຢັນຈົນເຂົ້າກະດູກ. ແຕ່ນາງຈັນຫອມກໍຍັງຕື່ນແຕ່ເດິກ ລຸກແຕ່ເຊົ້າ ໜຶ້ງເຂົ້າເປົ່າໄຟຕາມປົກກະຕິທີ່ລາວເຄີຍເຮັດທຸກວັນ. ແລ້ວກໍເອົາເຄື່ອງໄປຊັກຢູ່ໃກ້ກັບນ້ຳຕົກຕາດແຫ່ງໜຶ່ງແຄມໝູ່ບ້ານ. ແລະ ໃນຂະນະທີ່ນາງກຳລັງຊັກຜ້າຢູ່ນັ້ນ, ທ້າວທອງຈັນຜູ້ເປັນເສດຖີກໍລັກຈອບຕາມໄປເບິ່ງ, ແລ້ວກໍຄິດໃນໃຈວ່າ, ເອະ ນາງອັນນີ້ມັນຄືມາເກັ່ງແທ້, ໜາວຊິຕາຍຄືມາຊັກເຄື່ອງແຊ່ນ້ຳເສີຍຢູ່, ເບິ່ງມັນຄືບໍ່ໜາວຈັກໜ້ອຍເລີຍ. ດ້ວຍຄວາມກຽດຊັງ ແລະ ເໝັນຂີ້ໜ້າ, ເສດຖີຈຶ່ງຫາວິທີກຳຈັດນາງ. ມັນຈຶ່ງຍ່າງໄປຫາ ແລ້ວເວົ້າຂຶ້ນວ່າ, ອີຂີ້ຂ້າເອີຍ, ມຶງບໍ່ໜາວບໍ? ຄືລົງນ້ຳຊັກເຄື່ອງແຕ່ເຊົ້າແທ້? ເພິ່ນໜາວໝົດບ້ານໝົດເມືອງ, ມຶງຄືວ່າເສີຍຢູ່? ເອົາຈັ່ງຊີ້, ຄັນມຶງເກັ່ງແທ້, ໃຫ້ມຶງໄປນອນຢູ່ກ້ອງນ້ຳຕົກຕາດນີ້ແມ້. ຮອດມື້ອື່ນເຊົ້າ, ຖ້າມຶງຍັງບໍ່ຕາຍ, ກູຈະປ່ອຍຄືນໄປຫາພໍ່ແມ່ມຶງ. ຍັງບໍ່ພໍ, ກູຊິຍົກໜີ້ທັງໝົດໃຫ້, ແລ້ວກູຊິແຖມເງິນໃຫ້ມຶງຕື່ມອີກ. ມຶງວ່າແນວໃດ, ກ້າບໍ່? ເສດຖີທັງເວົ້າທັງຫົວເຍາະເຍີ້ຍໄປນຳ. ນາງຈັນຫອມກໍຄິດໃນໃຈຢູ່ວ່າ ຈັ່ງໃດເປັນຄົນຮັບໃຊ້ເພິ່ນກໍແສນຈະທຸກຍາກລຳບາກຢູ່ແລ້ວ, ຢູ່ຕໍ່ໄປກໍບໍ່ມີຄວາມສຸກ, ແໜງຕາຍຊະດີກວ່າ. ຢ່າງນ້ອຍກໍໃຫ້ພໍ່ແມ່ນ້ອງນຸ່ງໄດ້ໝົດໜີ້ໝົດສິນ, ຢູ່ສະໜຸກສຸກສະບາຍກໍພໍໃຈແລ້ວ. ນາງກໍຕອບໄປວ່າ ໄດ້, ຫາກທ່ານຈະເຮັດຕາມຄຳສັນຍາແທ້ໆ, ຂ້ານ້ອຍກໍຈະເຮັດຕາມ. ແຕ່ຈະຮູ້ໄດ້ແນວໃດວ່າທ່ານເວົ້າແທ້ທຳຈິງ? ຖ້າຂ້ານ້ອຍຕາຍໄປແລ້ວ, ທ່ານຈະບໍ່ບິດເບືອນຫັກຫຼັງຂ້ານ້ອຍບໍ? ຫຼັກຖານພິຍານອີ່ຫຍັງກໍບໍ່ມີ, ບໍ່ມີໃຜຮູ້, ບໍ່ມີໃຜເຫັນນຳ. ເມື່ອນັ້ນ ເສດຖີກໍສະດຸ້ງຄິດຂຶ້ນໄດ້ວ່າ ໂອ້ ອີນ້ອຍໆນີ້ມັນບໍ່ທຳມະດາເດ, ມັນສະຫຼາດຢູ່ພໍຕົວ, ຈະເຮັດຈັ່ງໃດນໍໃຫ້ມັນເຊື່ອໃຈ? ທອງຈັນກຳລັງຄິດຢູ່ ກໍພໍດີຫຼຽວໄປເຫັນຜູ້ຊາຍກຸ່ມໜຶ່ງກຳລັງຍ່າງມາ, ເລີຍເຂົ້າໄປຂໍໃຫ້ພວກເຂົາມາເປັນພະຍານຊ່ວຍ. ຊາຍກຸ່ມນັ້ນກໍຍິນດີຊ່ວຍເຕັມທີ່. ເມື່ອເວົ້າຈາເຮັດສັນຍາກັນເສັດສິ້ນແລ້ວ, ເສດຖີກໍບອກໃຫ້ຈັນຫອມເຂົ້າໄປນັ່ງຢູ່ກ້ອງນ້ຳຕົກນັ້ນທັນທີ ແລ້ວກໍຍ່າງຍິ້ມກັບເມືອເຮືອນດ້ວຍຄວາມສະໃຈ. ທອງຈັນຄິດໄປນຳທາງວ່າ ກູໝັ້ນໃຈ ຈັ່ງໃດອີນາງຈັນຫອມມັນກໍຕ້ອງຕາຍແນ່ນອນ. ອາກາດໜາວປານນີ້ ຂະໜາດກູນອນຢູ່ເຮືອນຍັງສັ່ນຢູ່ໂຈະໆ, ໃຫ້ມານອນແຊ່ນ້ຳໝົດຄືນ, ມັນບໍ່ຕາຍກໍໃຫ້ມັນຮູ້ໄປ. ພໍຕົກເດິກທ່ຽງຄືນ, ອາກາດກໍເລີ່ມໜາວເຢັນເຂົ້າຊັກໄຊ້. ນາງຮູ້ສຶກເຢັນເຍືອກເຂົ້າກະດູກ, ສະບັ້ນສັ່ນໄປທັງຕົວ, ແຂນຂາກໍເລີ່ມອ່ອນແຮງແຂງໄປໝົດ ແລະ ຄິດວ່າຈັ່ງໃດຕົນກໍຕ້ອງຕາຍແນ່ນອນ, ຈຶ່ງໄດ້ແຕ່ວິງວອນຂໍພອນອອກໄປວ່າ ສາທຸເດີ ເຈົ້າຖິ່ນເຈົ້າຖານ, ເທວະບຸດເທວະດາ, 16 ຊັ້ນຟ້າ 15 ຊັ້ນດິນ, ພະຍານາກ, ພະຍາອິນ ແລະ ສິ່ງສັກສິດທັງຫຼາຍ ທີ່ປົກປັກຮັກສາດິນແດນແຫ່ງນີ້, ຈົ່ງຊ່ວຍຂ້ານ້ອຍໃຫ້ຢູ່ລອດປອດໄພ, ຜ່ານພົ້ນຄືນນີ້ໄປໄດ້ດ້ວຍດີແດ່ທ້ອນ. ແລ້ວຂ້ານ້ອຍຈະມາຖວາຍອາຫານຫວານຄາວໃຫ້ພາຍຫຼັງດອກ. ນາງກໍຕັ້ງຈິດອະທິຖານຢູ່ແບບນັ້ນຫຼາຍຄັ້ງຫຼາຍຄາວ. ໃນທີ່ສຸດ ປາຕິຫານກໍເກີດຂຶ້ນ ເມື່ອພະຍານາກຜູ້ຢູ່ພື້ນບາດານ, ເຊິ່ງເປັນຜູ້ປົກປັກຮັກສາເຂດນ້ຳແດນດິນແຫ່ງນີ້, ໄດ້ຍິນຄຳວິງວອນຂອງນາງ, ກໍຮູ້ສຶກສົງສານຫຼາຍ, ຈຶ່ງຂຶ້ນມາຊ່ວຍເຫຼືອດ້ວຍການເສກໃຫ້ມີເຮືອນຫໍຜາສາດຫຼັງງາມ. ທາງໃນກໍອົບອຸ່ນໄປດ້ວຍແສງໄຟ, ປົກຫຸ້ມເອົາຮ່າງກາຍຂອງນາງໃຫ້ນອນຫຼັບຢ່າງສະບາຍຈົນໝົດຄືນ. ພໍຮຸ່ງເຊົ້າມາ, ທ້າວທອງຈັນກໍລຸກແຕ່ເດິກເພື່ອໄປຈອບເບິ່ງຄົນຮັບໃຊ້ຂອງຕົນວ່າຕາຍຫຼືຍັງ. ເມື່ອໄປຮອດກໍເຫັນນາງຈັນຫອມນັ່ງແຊ່ນ້ຳຢູ່ບ່ອນເກົ່າກ້ອງນ້ຳຕົກນັ້ນເສີຍຢູ່ແບບບໍ່ເປັນຫຍັງ. ເສດຖີກໍແປກໃຈວ່າອາກາດໜາວປານນີ້ມັນຄືບໍ່ຕາຍ. ນາງກໍເຫັນເສດຖີມາພໍດີ ຈຶ່ງຟ້າວລຸກຂຶ້ນມາຄຸເຂົ່າລົງຕໍ່ໜ້າແລ້ວເວົ້າຂຶ້ນວ່າ ດຽວນີ້ຂ້ານ້ອຍກໍລອດຕາຍມາແລ້ວ, ໃຫ້ທ່ານຈົ່ງປະຕິບັດຕາມຄຳສັນຍານັ້ນດ້ວຍເທີ້ນ. ແຕ່ເສດຖີຜູ້ມີຈິດໃຈຄິດຄົດຢູ່ແລ້ວ ກໍຕອບໄປວ່າ ເອີ ອີຂີ້ຂ້າເອີຍ, ຄືນນີ້ມຶງບໍ່ໄດ້ນອນແຊ່ນ້ຳຄືກູເຫັນຢູ່ແມ່ນບໍ່? ມຶງໄປນອນຢູ່ໃສ? ບອກກູມາ. ນາງກໍໄດ້ບອກໄປຕາມຕົງວ່າ ບໍ່ແມ່ນໃດ໋ທ່ານ, ມື້ຄືນຂ້ານ້ອຍກໍນອນແຊ່ນ້ຳຢູ່ນີ້ໝົດຄືນເດ້ລະ. ແຕ່ຫາກຝັນວ່າຂ້ານ້ອຍນອນຢູ່ໃນເຮືອນງາມຫຼັງໜຶ່ງ, ບ່ອນນອນກໍນຸ້ມໆ ແລະ ອົບອຸ່ນຫຼາຍ, ຈຶ່ງເຮັດໃຫ້ຂ້ານ້ອຍນອນຫຼັບຢ່າງສະບາຍຈົນຊອດແຈ້ງ. ເສດຖີໄດ້ຍິນແນວນັ້ນກໍຍິ່ງບໍ່ພໍໃຈເຂົ້າໄປອີກ, ຈຶ່ງເວົ້າຂຶ້ນວ່າ ໂອ້ ເປັນນຳມຶງຝັນເນາະ, ສົມພໍດອກມຶງຈຶ່ງບໍ່ຕາຍ. ຄັນເປັນແນວນີ້ ກູບໍ່ຍອມປ່ອຍມຶງໄປໃສດອກ, ມຶງກໍຕ້ອງຢູ່ເປັນຄົນຮັບໃຊ້ໃຫ້ກູຢູ່ຕໍ່ໄປຄືເກົ່າ. ນາງຈັນຫອມກໍບໍ່ຍອມ. ທັງສອງຖຽງກັນໄປຖຽງກັນມາ, ສຸດທ້າຍກໍພາກັນເຂົ້າໄປພົບພະຍາເມືອງ ເພື່ອໃຫ້ຕັດສິນເບິ່ງວ່າໃຜຜິດໃຜຖືກກັນແທ້. ພໍຍ່າງເຂົ້າໄປປະຕູເຮືອນເຈົ້າເມືອງ, ເສດຖີກໍຕົກໃຈສະເງີກບາດໜຶ່ງ, ເພາະເຫັນວ່າກຸ່ມຊາຍໜຸ່ມທີ່ຂໍໃຫ້ເປັນພະຍານໃນມື້ວານນັ້ນ ແມ່ນເສນາອາມາດຂອງພະຍາເມືອງນີ້ເອງ. ຈາກນັ້ນພະຍາເມືອງກໍຖາມເຖິງກົກປາຍສາເຫດວ່າເລື່ອງລາວເປັນມາຈັ່ງໃດ. ນາງຈັນຫອມຄົນຮັບໃຊ້ກໍເລົ່າໃຫ້ຟັງຕັ້ງແຕ່ຕົ້ນຈົນຈົບ. ເມື່ອເຈົ້າເມືອງຮູ້ແນວນັ້ນ ກໍສັ່ງໃຫ້ເສນາອາມາດໄປບອກໃຫ້ພໍ່ຄົວເຮັດຂອງກິນໃຫ້ທັງສອງກິນເຂົ້າເສຍກ່ອນ, ໂດຍໄດ້ບອກເອົາໄວ້ວ່າ ໃຫ້ເຮັດລາບມາຈານໜຶ່ງ, ແຕ່ໃຫ້ແຍກເຄື່ອງປຸງ ແລະ ເຄື່ອງຫອມໄວ້ທາງລຸ່ມ, ສ່ວນຊີ້ນໃຫ້ເອົາໄວ້ທາງເທິງ. ເມື່ອເຮັດເສັດແລ້ວ, ເສນາກໍຍົກມາໃຫ້. ຈາກນັ້ນ ພະຍາກໍບອກໃຫ້ເສດຖີກັບນາງຈັນຫອມກິນລາບນັ້ນລອງເບິ່ງ, ແລ້ວກໍຖາມວ່າ ລົດຊາດເປັນຈັ່ງໃດ? ແຊບບໍ່? ເສດຖີຜູ້ອວດສະຫຼາດກໍເວົ້າຕັດໜ້ານາງຈັນຫອມຂຶ້ນກ່ອນວ່າ ລົດຊາດມັນຈືດຈາງອີ່ຫຼີ, ຢູ່ທາງພື້ນຊ້ຳພັດເຄັມ, ສ່ວນທາງເທິງກໍມີແຕ່ຊີ້ນກັບຜັກຫອມ, ມັນບໍ່ເຂົ້າກັນເລີຍ. ພະຍາກໍເວົ້າຂຶ້ນວ່າ ອາຫານນີ້ກໍປຽບເໝືອນນາງຈັນຫອມຝັນນັ້ນລະ, ລາວມີແຕ່ຝັນຊື່ໆ, ບໍ່ໄດ້ໄປນອນຜິງໄຟຢູ່ເທິງຫໍຜາສາດທາງໃດເລີຍ. ເຮັດແນວໃດມັນຈັ່ງຊິອຸ່ນ? ອາຫານນີ້ກໍເຊັ່ນດຽວກັນ, ຫາກບໍ່ຄົນເຂົ້າກັນ ເຮັດຈັ່ງໃດມັນກໍບໍ່ແຊບ. ສະນັ້ນ ເຈົ້າຜູ້ເປັນເສດຖີ ຕ້ອງເຮັດຕາມຄຳສັນຍາທີ່ໃຫ້ໄວ້ກັບນາງນັ້ນແຕ່ໂດຍດີ, ເພາະຫຼັກຖານພະຍານກໍແມ່ນຄົນຂອງກູທັງນັ້ນ. ຖ້າບໍ່ຢາກໃຫ້ກູຕັດຫົວມຶງຖິ້ມ, ໃຫ້ມຶງຈົ່ງເຮັດຕາມຄຳເວົ້ານັ້ນຊະ. ເມື່ອພະຍາເມືອງຕັດສິນແນວນັ້ນ, ເສດຖີກໍທັງຢ້ານທັງສັ່ນ ແລະ ປະຕິບັດຕາມຄຳສັນຍາທຸກຢ່າງ, ດ້ວຍການປ່ອຍໃຫ້ນາງກັບຄືນເມືອເຮືອນຫາພໍ່ຫາແມ່, ພ້ອມທັງເອົາເງິນເພີ່ມເຕີມໃຫ້ອີກຈຳນວນຫຼວງຫຼາຍ ເພື່ອເປັນການຂໍໂທດ. ຕັ້ງແຕ່ນັ້ນມາ ເສດຖີກໍບໍ່ກ້າໄປຄົດໂກງໃຜອີກ. ສ່ວນນາງຈັນຫອມກໍຢູ່ກັບພໍ່ແມ່ຢ່າງມີຄວາມສຸກນັ້ນແທ້ແລ້ວ. ພູມໃຈສະເໜີ ຕຳນານຮັກແຄມຝັ່ງຂອງ ທ້າວກາດຳນາງໄອ. ກ່ອນຈະໄປຮັບຊົມ ຢ່າລືມກົດໄລ, ກົດຕິດຕາມ, ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈເຮັດຄລິບຕໍ່ໄປ. ນະທີ່ແຄມຝັ່ງແມ່ນ້ຳຂອງ ມີຊາຍໜຸ່ມຜິວສີຍາກຈົນຄົນໜຶ່ງ ຊື່ທ້າວກາດຳ. ລາວເປັນຊາວປະມົງທີ່ດຸໝັ່ນ ແລະ ມີຈິດໃຈດີ ມີເມດຕາ ມັກຊ່ວຍເຫຼືອຄົນອື່ນ ຈົນເປັນທີ່ຮູ້ຈັກຮັກແພງຂອງຊາວບ້ານໃນແຖວນັ້ນ. ມີມື້ໜຶ່ງ ໃນຂະນະທີ່ກາດຳກຳລັງອອກໄປຫາປາ, ກໍໄດ້ພົບກັບຍິງສາວຄົນໜຶ່ງໂດຍບັງເອີນ ທີ່ກຳລັງຍ່າງຫຼິ້ນຢູ່ແຄມຝັ່ງແມ່ນ້ຳຂອງ. ນາງມີດວງຕາທີ່ສວຍສົດໃສງົດງາມດັ່ງດວງດາວ, ຜິວພັນຜຸດຜ່ອງຂາວນຽນຄືກັບຢົກ. ນາງເປັນລູກສາວຂອງເຈົ້າເມືອງ ຜູ້ທີ່ມີຖານະລ່ຳລວຍທີ່ສຸດໃນເມືອງນີ້. ເຖິງມີຖານະດີປານນັ້ນ, ແຕ່ນາງກໍມັກຈະອອກມາຍ່າງຫຼິ້ນຕາມແຄມຝັ່ງແມ່ນ້ຳຂອງແບບນີ້ຕາມລຳພັງ ເພື່ອຜ່ອນຄາຍກັບສາຍລົມທຳມະຊາດ. ເມື່ອທັງສອງໄດ້ພົບສົບຕາກັນ, ກໍຮູ້ສຶກວ່າຫົວໃຈເຕັ້ນແຮງເກືອບຈະທະລຸອອກມາ. ທັງສອງເລີ່ມທັກທາຍໂອ້ລົມ, ຫຍອກລໍ້ຫຼິ້ນກັນ ແລະ ຄ່ອຍໆຮູ້ສຶກຜູກພັນກັນຫຼາຍຂຶ້ນ. ທຸກໆມື້ ທັງສອງຈະນັດພົບກັນທີ່ແຄມຝັ່ງແມ່ນ້ຳຂອງແຫ່ງນີ້. ທ້າວກາດຳກໍມັກຈະເອົາປາທີ່ຫາມາໄດ້ມາຕ້ອນນາງໄອ. ສ່ວນນາງໄອກໍຈະເຮັດຂອງກິນແຊບໆ ພ້ອມໝາກໄມ້ ແລະ ອາຫານຫວານຄາວຕ່າງໆ ມາຕ້ອນກາດຳເຊັ່ນກັນ. ທັງຄູ່ເລີ່ມສະໜິດສະໜົມກັນຫຼາຍຂຶ້ນ ຈົນກາຍມາເປັນຄູ່ຮັກທີ່ຫວານຊຶ້ງ ແລະ ເປັນທີ່ອິດສາຂອງໜຸ່ມສາວຫຼາຍຄົນໃນໝູ່ບ້ານ. ຄວາມຈິງແລ້ວ ນາງໄອໄດ້ຕິດຕາມ ແລະ ໄດ້ເຫັນຄວາມດີທຸກຢ່າງທີ່ກາດຳໄດ້ເຮັດຜ່ານມາ ເຊັ່ນ ການຊ່ວຍເຫຼືອຊາວບ້ານ, ຊ່ວຍເຫຼືອຜູ້ທີ່ຕົກທຸກໄດ້ຍາກດ້ວຍຄວາມດີມີເມດຕາ. ຕັ້ງແຕ່ນັ້ນມາ, ນາງໄອກໍຮູ້ສຶກພໍໃຈ ແລະ ສົນໃຈໃນຕົວກາດຳຕະຫຼອດມາ. ດັ່ງນັ້ນ, ນາງຈຶ່ງມັກອອກມາຍ່າງຫຼິ້ນຕາມແຄມຝັ່ງແມ່ນ້ຳຂອງ ເພື່ອວັນໜຶ່ງຈະໄດ້ພົບກັບທ້າວກາດຳຈັກເທື່ອ. ຄວາມຮັກຂອງທັງສອງກຳລັງເບັ່ງບານຂຶ້ນເລື້ອຍໆ, ຈົນໃນທີ່ສຸດວັນໜຶ່ງ ພໍ່ຂອງນາງໄອກໍໄດ້ຮູ້ວ່າ ລູກສາວຂອງຕົນເອງໄດ້ໄປພົບຮັກກັບຊາຍໜຸ່ມທີ່ມີຖານະຍາກຈົນແບບກາດຳ. ພໍ່ຂອງນາງໄອກໍບໍ່ພໍໃຈ ແລະ ອັບອາຍຫຼາຍ, ຈຶ່ງໄດ້ຂັດຂວາງສັ່ງຫ້າມບໍ່ໃຫ້ນາງໄອອອກໄປຫາກາດຳອີກ, ເພາະວ່າພໍ່ຂອງນາງໄອຢາກຍົກລະດັບຊື່ສຽງວົງຕະກູນຂອງຕົນເອງໃຫ້ສູງຂຶ້ນ, ຈ ຈຶ່ງໄດ້ຮັບປາກຍົກນາງໄອໃຫ້ລູກຊາຍຂອງຜູ້ມີຖານະ, ມີເງິນ ແລະ ມີຕຳແໜ່ງສູງໃນເມືອງຫຼວງໄປແລ້ວ. ສ່ວນທ້າວກາດຳບໍ່ເຫັນນາງໄອມາຫຼາຍມື້ ກໍເລີຍສົງໄສວ່າເກີດຫຍັງຂຶ້ນ, ຈຶ່ງໄດ້ເຂົ້າໄປຫານາງໄອຢູ່ເຮືອນ ແລະ ໄດ້ຮູ້ວ່າພໍ່ຂອງນາງໄອບໍ່ຢາກໃຫ້ມາຄົບກັບຕົນເອງ ແລະ ກາດຳຍັງຖືກພໍ່ຂອງນາງໄລ່ອອກຈາກເຮືອນ ໂດຍບໍ່ສົນໃຈໃຍດີຫຍັງເລີຍ. ຊາວບ້ານທຸກຄົນທີ່ໄດ້ເຫັນເຫດການ ກໍຮູ້ສຶກສຸດທີ່ຈະເຫັນອົກເຫັນໃຈ ແລະ ສົງສານຄວາມຮັກຂອງທັງສອງຄົນ. ແຕ່ກໍເຮັດຫຍັງບໍ່ໄດ້ ເພາະພໍ່ຂອງນາງໄອເປັນເຖິງເຈົ້າເມືອງ ຜູ້ມີເງິນ ແລະ ມີອຳນາດທີ່ສຸດໃນເມືອງນີ້. ແຕ່ທ້າວກາດຳກໍບໍ່ຍອມແພ້, ພະຍາຍາມທຸກວິທີທາງເພື່ອພິສູດໃຫ້ເຫັນວ່າຕົນເອງເປັນຄົນດີ ແລະ ຮັກນາງໄອແທ້ ດ້ວຍການຊອກເຮັດວຽກຫາເງິນໃຫ້ຫຼາຍຂຶ້ນ ເພື່ອຈະໄດ້ມີຖານະດີຂຶ້ນມາ. ແຕ່ເຈົ້າເມືອງກໍບໍ່ສົນໃຈ ແລະ ຍັງຢືນຢັນຈະໃຫ້ທັງສອງເລີກຄົບກັນໃຫ້ໄດ້. ນາງໄອຮູ້ສຶກເສຍໃຈຫຼາຍທີ່ຄວາມຮັກຂອງຕົນຕ້ອງມາເປັນແບບນີ້. ນາງກໍພະຍາຍາມຂໍຮ້ອງພໍ່ຫຼາຍຄັ້ງແລ້ວ, ແຕ່ກໍບໍ່ເປັນຜົນ, ແຖມພໍ່ຂອງນາງຍັງໄດ້ກັກຂັງເອົາໄວ້ໃນຫ້ອງ ເພາະບໍ່ຢາກໃຫ້ອອກມາພົບກັບກາດຳອີກເດັດຂາດ. ຄວາມຮັກຂອງທັງສອງຖືກກົດດັນຫຼາຍຂຶ້ນທຸກໆວັນ. ໃນທີ່ສຸດ ກາດຳກໍຕັດສິນໃຈລັກເຂົ້າໄປຊ່ວຍນາງໄອໃນຍາມກາງຄືນເພື່ອໜີອອກຈາກເຮືອນ. ຫຼັງຈາກໜີອອກມາໄດ້, ທັງຄູ່ກໍໄດ້ໄປອາໄສຢູ່ອີກເມືອງໃນໝູ່ບ້ານແຫ່ງໜຶ່ງ, ເຊິ່ງໄກຈາກບ້ານເກີດຂອງພວກເຂົາຫຼາຍ. ທັງສອງໄດ້ສ້າງຕູບນ້ອຍໆຫຼັງໜຶ່ງຂຶ້ນມາຢູ່ແຄມແມ່ນ້ຳ, ໃຊ້ຊີວິດຢູ່ທີ່ນັ້ນຮ່ວມກັນຢ່າງສະຫງົບສຸກ ດ້ວຍການປູກຜັກ, ເຮັດສວນ ແລະ ລ້ຽງສັດ. ພວກເຂົາມີຄວາມສຸກຫຼາຍທີ່ໄດ້ຢູ່ຮ່ວມກັນ, ພ້ອມທັງໄດ້ຊ່ວຍເຫຼືອຊາວບ້ານຜູ້ທີ່ຕົກທຸກໄດ້ຍາກຢູ່ຕະຫຼອດ, ຈົນເຮັດໃຫ້ຊາວບ້ານທຸກຄົນຕ່າງກໍພາກັນຮັກ ແລະ ເຄົາລົບພວກເຂົາທັງສອງຢ່າງສຸດຫົວໃຈ. ໃນຂະນະທີ່ກາດຳ ແລະ ນາງໄອໃຊ້ຊີວິດຢ່າງມີຄວາມສຸກຢູ່ນັ້ນ, ພໍ່ຂອງນາງໄອກໍໄດ້ສົ່ງທະຫານອອກມາຕາມລ່າທັງສອງ, ແຕ່ກໍບໍ່ພົບເຫັນ ຫຼື ຮູ້ຂ່າວຄາວຫຍັງເລີຍ. ຈົນເວລາຜ່ານໄປໄດ້ຫຼາຍປີ, ດ້ວຍຄວາມດຸໝັ່ນຂະຫຍັນໝັ່ນພຽນ ເກັບເບ້ຍຫາເງິນຂອງກາດຳ ແລະ ນາງໄອ ກໍໄດ້ມີຖານະທີ່ຮັ່ງມີຂຶ້ນມາ ແລະ ໄດ້ມີລູກຊາຍນຳກັນໜຶ່ງຄົນຊື່ທ້າວລູ. ຢູ່ມາມື້ໜຶ່ງ, ນາງໄອໄດ້ຝັນເຫັນພໍ່ກຳລັງນັ່ງຮ້ອງໄຫ້ທຸກໂສກເສຍໃຈທີ່ລູກສາວໜີປະ. ເມື່ອຕື່ນຂຶ້ນມາກໍເລີຍພາລູກກັບຜົວໄປຂໍຂະມາພໍ່. ທັງສອງຈຶ່ງພາກັນອອກເດີນທາງ. ເມື່ອມາຮອດ, ພໍ່ເຫັນນາງໄອກໍຮູ້ສຶກດີໃຈຫຼາຍ ທີ່ລູກສາວພ້ອມກັບຫຼານນ້ອຍຂອງຕົນກັບມາຫາ, ຈຶ່ງໄດ້ເຂົ້າໂອບກອດດ້ວຍຄວາມດີໃຈຈົນນ້ຳຕາໄຫຼບໍ່ເຊົາ. ສ່ວນກາດຳກໍໄດ້ກ່າວຂໍໂທດຕໍ່ພໍ່ຕາດ້ວຍຄວາມຮູ້ສຶກຜິດຢ່າງຍິ່ງ. ແຕ່ພໍ່ຕາກໍຍັງບໍ່ຫາຍແຄ້ນໃນການກະທຳຂອງກາດຳ, ຈຶ່ງໄດ້ລົງໂທດດ້ວຍການໄລ່ໃຫ້ກາດຳໄປນອນຢູ່ເຮືອນນ້ອຍຂອງຕົນ, ເຊິ່ງຫ່າງໄກຈາກເຮືອນໃຫຍ່ຢູ່ຫຼາຍເຕີບ, ໂດຍໃຫ້ກິນເຂົ້າພຽງມື້ລະຄາບເທົ່ານັ້ນ, ພ້ອມຍັງບໍ່ໃຫ້ນາງໄອ ແລະ ລູກຊາຍໄປຫາ, ແລະ ກາດຳກໍພູມໃຈຢູ່ໂດຍບໍ່ໂຕ້ຖຽງແຕ່ຢ່າງໃດ, ເພາະຄິດວ່າຢ່າງນ້ອຍກໍບໍ່ໄດ້ຖືກໄລ່ອອກຈາກເຮືອນດັ່ງແຕ່ກ່ອນ. ຈົນເວລາຜ່ານໄປໄດ້ 3 ເດືອນ, ມີມື້ໜຶ່ງໄດ້ເກີດເຫດການສັ່ນສະເທືອນຂວັນຢູ່ໃນໝູ່ບ້ານ. ຊາວບ້ານຈຶ່ງໄດ້ມາລາຍງານກັບເຈົ້າເມືອງວ່າ ມີຜີປ່າເຂົ້າມາທຳຮ້າຍ ແລະ ຈັບຕົວຊາວບ້ານຫາຍໄປຫຼາຍຄົນ, ເຮັດໃຫ້ຊາວບ້ານເປັນເດືອດເປັນຮ້ອນ, ບໍ່ເປັນອັນກິນອັນນອນ, ຈະອອກໄປທຳມາຫາກິນກໍບໍ່ໄດ້. ຜີປ່າໂຕນີ້ມີຊື່ວ່າ ຜີຍັກວາຍ, ຕົນຕົວເຕັມໄປດ້ວຍຂົນ, ເລັບມືຍາວແຫຼມຄົມດັ່ງກັບມີດ. ມັນມັກອອກມາຈັບເອົາຄົນໄປກິນໃນຍາມກາງຄືນ. ເມື່ອເຈົ້າເມືອງຮູ້ແນວນັ້ນ, ຈຶ່ງຮູ້ສຶກຢ້ານ ແລະ ເປັນກັງວົນໃຈຫຼາຍ, ເພາະບໍ່ມີວິທີທີ່ຈະກຳຈັດຜີໂຕນີ້ເລີຍ. ຊາວບ້ານຈຶ່ງໄດ້ກ່າວຕື່ມອີກວ່າ, ຖ້າກາດຳຮູ້ເລື່ອງນີ້ ກໍອາດຈະມີວິທີຊ່ວຍເຫຼືອເຮົາໄດ້, ຍ້ອນແຕ່ກ່ອນຕອນພໍ່ຂອງລາວຍັງມີຊີວິດຢູ່ ກໍເຄີຍເປັນໝໍປາບຜີປ່າແບບນີ້ມາກ່ອນ. ເຈົ້າເມືອງກໍເລີຍຈຳໃຈໃຫ້ນາງໄອເຂົ້າໄປປຶກສາແທນຕົນເອງ. ເມື່ອກາດຳຮູ້ແນວນັ້ນ ແລະ ເພື່ອຢາກເອົາຊະນະໃຈພໍ່ຕາ, ກາດຳຈຶ່ງຂັນອາສາໄປປາບຜີຕົນນີ້ດ້ວຍຕົນເອງ, ເພາະຈຳໄດ້ວ່າຕອນຍັງນ້ອຍພໍ່ເຄີຍໄດ້ບອກວິທີ ແລະ ທີ່ຢູ່ຂອງວິເສດໄວ້ປາບຜີຮ້າຍແບບນີ້. ກາດຳຈຶ່ງໝັ້ນໃຈ ແລະ ຮັບປາກໄປໂດຍບໍ່ຄິດຫຍັງຫຼາຍ. ໃນຄືນນັ້ນເອງ, ໃນຂະນະທີ່ກາດຳກຳລັງຍ່າງຫຼິ້ນຢູ່ແຄມແມ່ນ້ຳຂອງໃກ້ໆເຮືອນ ເພື່ອຄິດທົບທວນວິທີ ແລະ ບ່ອນຢູ່ຂອງດາບວິເສດນັ້ນ, ທັນໃດນັ້ນກໍພົບກັບຊາຍແກ່ຄົນໜຶ່ງຍ່າງເຂົ້າມາຫາ ແລະ ໄດ້ໂອ້ລົມກັບກາດຳວ່າ ແທ້ທີ່ຈິງແລ້ວ ຜີຍັກວາຍຕົນນີ້ ແຕ່ກ່ອນເຄີຍເປັນຜູ້ຊົງສິນ ແລະ ມີວິຊາອາຄົມຄົນໜຶ່ງ ທີ່ມີຜູ້ຄົນເຄົາລົບ ແລະ ກາບໄຫວ້ບູຊາມາຕະຫຼອດ. ແຕ່ມາວັນໜຶ່ງເພິ່ນນັ່ງສະມາທິຫຼາຍເກີນໄປ ຈົນເຮັດໃຫ້ສະຕິຫຼຸດ ແລະ ໄດ້ໄປລັກກິນຂອງກິນທີ່ຊາວບ້ານເອົາໄວ້ໄຫວ້ຜີຕາມທາງສາມແຍກ ແລະ ກົກໄມ້ໃຫຍ່ຕ່າງໆ. ຮ່າງກາຍກໍເລີຍກາຍເປັນຜີປອບຜີປ່າອອກອາລະວາດແບບນີ້. ວິທີທີ່ຈະປາບຜີຍັກວາຍຕົນນີ້ໄດ້ ຕ້ອງໄດ້ໃຊ້ດາບວິເສດຂອງປູ່ອົງດຳໃນຖ້ຳແຫ່ງປ່າໝອກນອກເມືອງເທົ່ານັ້ນ. ໃນນັ້ນຍັງມີທັງຜີ, ທັງສັດຮ້າຍ ເປັນຜູ້ຄຸ້ມຄອງປົກປັກຮັກສາດາບເຫຼັ້ມນັ້ນເອົາໄວ້, ເພາະບໍ່ຢາກໃຫ້ຄົນຈິດໃຈບໍ່ດີໄດ້ເຂົ້າໄປເອົາ ແລະ ບໍ່ມີໃຜທີ່ເຂົ້າໄປແລ້ວອອກມາໄດ້. ແຕ່ຖ້າໃຜເປັນຄົນດີມີຈິດໃຈອັນບໍລິສຸດ, ເຂົ້າໄປກໍບໍ່ເປັນຫຍັງ. ໃຫ້ເຈົ້າເຂົ້າໄປໃນປ່ານັ້ນເດີ. ຫາກພົບເຫັນຜີ ແລະ ສັດຮ້າຍ, ໃຫ້ເຈົ້ານັ່ງລົງທຳສະມາທິ, ຕັ້ງຈິດອະທິຖານ ຂໍພົບປູ່ອົງດຳ, ແລ້ວເພິ່ນຈະປາກົດຕົວໃຫ້ເຈົ້າເຫັນເອງ. ຫຼັງຈາກໄດ້ຮັບຄຳແນະນຳດັ່ງກ່າວ, ທ້າວກາດຳກໍບໍ່ລໍຊ້າ, ໄດ້ເດີນທາງເຂົ້າໄປໃນປ່ານັ້ນທັນທີ. ເມື່ອຍ່າງເຂົ້າໄປຮອດກາງປ່າບໍ່ດົນ, ກໍໄດ້ຍິນສຽງປະຫຼາດດັງກ້ອງໄປທົ່ວປ່າ ແລະ ໄດ້ມີເງົາດຳໆຄ່ອຍປາກົດຕົວອອກມາ. ມັນຄືສັດຮ້າຍທີ່ຜູ້ເຖົ້າໄດ້ເລົ່າໃຫ້ຟັງນັ້ນເອງ. ແຕ່ທ້າວກາດຳກໍມີສະຕິ ແລະ ນັ່ງລົງຕັ້ງຈິດອະທິຖານຂໍພົບປູ່ອົງດຳ. ໃນທີ່ສຸດປູ່ອົງດຳກໍປາກົດຕົວຂຶ້ນຕໍ່ໜ້າຂອງກາດຳ ແລະ ໄດ້ກ່າວຂຶ້ນວ່າ, ມຶງມີຈິດໃຈທີ່ບໍລິສຸດອັນແຮງກ້າແບບນີ້, ຢາກໃຫ້ປູ່ຊ່ວຍຫຍັງຈົ່ງບອກມາ. ທ້າວກາດຳຈຶ່ງໄດ້ເລົ່າເລື່ອງລາວທັງໝົດຂອງຕົນຕັ້ງແຕ່ຕົ້ນໃຫ້ປູ່ອົງດຳຟັງ. ເມື່ອປູ່ອົງດຳໄດ້ຮູ້ເຫດຜົນ ແລະ ທີ່ໄປທີ່ມາກະຈ່າງແຈ້ງແລ້ວ, ຈຶ່ງໄດ້ຊີ້ບອກໃຫ້ກາດຳຍ່າງເຂົ້າໄປເອົາດາບວິເສດດ້ວຍຕົນເອງໃນຖ້ຳ ແລະ ໄດ້ບອກກັບກາດຳວ່າ, ເມື່ອໃຊ້ກຳຈັດຜີຕົນນີ້ສຳເລັດແລ້ວ, ໃຫ້ເອົາກັບມາໄວ້ບ່ອນເກົ່າດ້ວຍຕົນເອງ ແລະ ຢ່າບອກໃຫ້ໃຜຮູ້ວ່າດາບເຫຼັ້ມນີ້ຢູ່ໃສ. ຖ້າບໍ່ດັ່ງນັ້ນ, ມຶງຈະພົບກັບໄພພິບັດອັນໃຫຍ່ຫຼວງ. ຈົ່ງຈຳໄວ້ເດີ. ຫຼັງຈາກໄດ້ດາບມາແລ້ວ, ກາດຳກໍມຸ່ງໜ້າໄປຫາຜີຕົນນັ້ນ, ຈົນມາຮອດຖ້ຳຂອງຜີຍັກວາຍ, ກໍໃຊ້ດາບວິເສດເຂົ້າຕໍ່ສູ້ກັບມັນຢ່າງດຸເດືອດກ້າຫານ. ໃນທີ່ສຸດ, ຜີຍັກວາຍກໍຖືກກາດຳສັງຫານລົງ, ແລ້ວເຂົ້າໄປປ່ອຍຕົວຊາວບ້ານທີ່ຖືກຈັບມາກ່ອນໜ້ານີ້ອອກມາຢ່າງປອດໄພ. ຊາວບ້ານຊາວເມືອງກໍພາກັນຊື່ນຊົມຍົກຍ້ອງໃຫ້ທ້າວກາດຳເປັນວີລະບຸລຸດຜູ້ກ້າຫານປະຈຳເມືອງ. ສ່ວນພໍ່ຂອງນາງໄອກໍໄດ້ຮູ້ສຶກຜິດທີ່ຜ່ານມາຕົນເອງໄດ້ຂັດຂວາງຄວາມຮັກຂອງພວກເຂົາທັງສອງຄົນ, ຈຶ່ງໄດ້ຍອມຮັບທ້າວກາດຳເປັນລູກເຂີຍ ແລະ ຍັງແຕ່ງຕັ້ງໃຫ້ເປັນຜູ້ສືບທອດເປັນເຈົ້າເມືອງໃນອະນາຄົດອີກດ້ວຍ. ຫຼັງຈາກຈັດການທຸກຢ່າງຮຽບຮ້ອຍແລ້ວ, ກາດຳກໍໄດ້ເອົາດາບກັບໄປໄວ້ບ່ອນເກົ່າໃນຍາມກາງເດິກ, ໂດຍບໍ່ໃຫ້ໃຜຮູ້ ແລະ ບໍ່ໃຫ້ໃຜເຫັນ. ຕັ້ງແຕ່ນັ້ນມາ, ກາດຳ ແລະ ນາງໄອກໍໄດ້ແຕ່ງງານຢູ່ກິນນຳກັນ, ເປັນຄອບຄົວທີ່ມີຄວາມສຸກ ແລະ ອົບອຸ່ນຕະຫຼອດໄປ. ເລື່ອງຂອງທັງສອງຄົນກໍໄດ້ກາຍເປັນຕຳນານເລົ່າຂານສືບທອດກັນມາຈົນເຖິງທຸກວັນນີ້. ຊ່ອງວິໄສ 97 ເປັນຊ່ອງເລົ່າເລື່ອງ, ເລົ່ານິທານ, ນິຍາຍສຽງ. ພູມໃຈສະເໜີ. ຕຳນານຜາຜີຮ້ອງ ຫຼັກ 20 ເມືອງຄຳເກີດ. ທີ່ເມືອງຄຳເກີດຫຼັກ 20 ມີຜາຫີນສູງຊັນ ຕັ້ງສະຫງ່າຢູ່ແຄມເສັ້ນທາງ, ຊາວບ້ານເອີ້ນກັນວ່າ ຜາຜີຮ້ອງ. ວ່າກັນວ່າແຕ່ກ່ອນມີພະລານຫີນເດ່ອອກມາຈາກປາກຖ້ຳ ຄືກັບຄົນແລບລີ້ນ. ຕໍ່ມາໃນຊ່ວງໄລຍະສະໄໝສົງຄາມ ໄດ້ຖືກລູກລະເບີດຂອງຍົນຕົກໃສ່ ເຮັດໃຫ້ພະລານຫີນຫັກລົງມາ, ຍັງເຫຼືອແຕ່ປາກຖ້ຳພໍ້ວໍ້ ຄືດັ່ງທີ່ເຫັນ. ແລະ ຍັງມີເລື່ອງເລົ່າຕຳນານທີ່ເລົ່າຂານສືບທອດຕໍ່ກັນມາວ່າ ແຕ່ກີ້ແຕ່ກ່ອນດົນນານມາແລ້ວ ຢູ່ທີ່ພະລານຫີນປາກຖ້ຳແຫ່ງນີ້ ເມື່ອຮອດຍາມວັນສິນ ເດືອນດັບ ຫຼື ເດືອນເພັງ ຈະມີໜຸ່ມສາວຂອງຊາວເມືອງບັງບົດ ອອກມາຮ້ອງລຳທຳເພງ ເຕັ້ນສະເຫຼີມສະຫຼອງຫຍອກໄຍກັນ ຢ່າງມ່ວນຊື່ນ, ສຽງຟົດສະໜັ່ນໄປທົ່ວປ່າ. ຊາວບ້ານມະນຸດທຸກຄົນທີ່ຢູ່ດ້ານລຸ່ມ ກໍໄດ້ຍິນສຽງ ແລະ ພາກັນມາເບິ່ງມາຊົມຢູ່ຕະຫຼອດ. ແລະ ຖ້າຍາມໃດມີງານບຸນງານສິນ, ຊາວບ້ານກໍມັກຈະມາຂໍຢືມສິ້ນຈາກຜີບັງບົດມາໃສ່ ດ້ວຍການເອົາດອກໄມ້ໄປວາງໄວ້ພະລານຫີນຕີນຜາ ແລ້ວຍໍມືຕັ້ງຈິດອະທິຖານຂໍຢືມສິ້ນ. ເມື່ອຕື່ນເຊົ້າມາກໍຈະເຫັນສິ້ນຜືນງາມວາງໄວ້ຕາມທີ່ຂໍ. ສິ້ນແຕ່ລະຜືນທີ່ຂໍໄປຈະມີສີສັນລວດລາຍທີ່ສວຍງາມ ແລະ ຂະໜາດກໍເຂົ້າກັບຮູບຮ່າງບຸກຄະລິກຂອງຜູ້ນັ້ນພໍດີເປະ ຢ່າງໜ້າອັດສະຈັນໃຈຫຼາຍ. ສາວໆທີ່ຂໍສິ້ນມາໄດ້ ກໍພາກັນນຸ່ງໄປຫຼິ້ນໄປທ່ຽວງານບຸນງານສິນຕ່າງໆ ຢ່າງສະບາຍໃຈ ແລະ ສະໜຸກສະໜານເຕັມທີ່. ພໍຮອດເວລາທີ່ຈະສົ່ງຄືນ, ພວກເຂົາກໍພຽງແຕ່ຊັກລ້າງທຳຄວາມສະອາດ ຕາກໃຫ້ແຫ້ງຮຽບຮ້ອຍແລ້ວ ກໍເອົາໄປວາງໄວ້ບ່ອນເກົ່າ. ຜູ້ສາວຊາວບ້ານທັງນ້ອຍໃຫຍ່ ທັງໃກ້ ແລະ ໄກ ກໍໄດ້ເຮັດແບບນັ້ນສືບທອດຕໍ່ກັນມາ ເປັນເວລາຍາວນານຫຼາຍປີ. ຈົນຢູ່ມາມື້ໜຶ່ງ ມີສາວນ້ອຍຜູ້ໄຮ້ດຽງສາຄົນໜຶ່ງ ຊື່ນາງດາວ. ລາວກໍມາຂໍສິ້ນໄປນຸ່ງຕາມປົກກະຕິທີ່ທຸກຄົນເຄີຍເຮັດ. ນາງດາວໄດ້ສິ້ນມາເປັນສີຊົມພູ ມີດອກລວດລາຍປັກດ້ວຍໄໝເງິນທີ່ເງົາງາມລະຍິບລະຍັບ. ນາງຕື່ນເຕັ້ນດີໃຈຫຼາຍ ຈຶ່ງໄດ້ສວມໃສ່ ແລ້ວກໍອອກໄປທ່ຽວງານບຸນນຳໝູ່ຢ່າງມີຄວາມສຸກ. ພໍຮອດມື້ຈະສົ່ງສິ້ນຄືນ, ລາວກໍຊັກລ້າງທຳຄວາມສະອາດ ຕາກຈົນແຫ້ງແລ້ວ ກໍເອົາໄປວາງໄວ້ບ່ອນເກົ່າ ຄືກັບສາວໆຄົນອື່ນ. ແຕ່ໃນມື້ຕໍ່ມາ, ສິ້ນທຸກຜືນທີ່ຖືກເອົາໄປວາງໄວ້ ກໍເອົາຄືນໄປຈົນໝົດ, ເຫຼືອແຕ່ສິ້ນຂອງນາງຍັງວາງໄວ້ຢູ່ບ່ອນເກົ່າ. ທຸກຄົນກໍສົງໄສວ່າມັນເກີດຫຍັງຂຶ້ນ? ເປັນຫຍັງສາວຊາວເມືອງບັງບົດຄືບໍ່ເອົາສິ້ນຜືນນີ້ຄືນໄປ? ຈຶ່ງໄດ້ພາກັນເອົາມາຜືເບິ່ງ. ກໍເຫັນມີຮອຍດ່າງຕິດຢູ່ຈຸດໜຶ່ງ. ທຸກຄົນກໍສໍ້ຖາມນາງດາວ, ຈົນນາງດາວໄດ້ສາລະພາບອອກມາວ່າ ຕອນທີ່ນຸ່ງສິ້ນລາວມີປະຈຳເດືອນຄັ້ງແລກຕົກໃສ່, ແຕ່ຕົນກໍພະຍາຍາມຊັກແລ້ວຊັກອີກ, ແຕ່ມັນກໍບໍ່ຍອມອອກຈັກໜ້ອຍເລີຍ. ເມື່ອມີເຫດການເກີດຂຶ້ນແນວນັ້ນ, ຕັ້ງແຕ່ນັ້ນມາ ທຸກໆວັນສິນທີ່ສາວໆໄປຂໍຢືມສິ້ນ ກໍບໍ່ໄດ້ມາດັ່ງໃຈປາດຖະໜາຈັກຜືນ. ແລະ ຍາມຄ່ຳຄືນຂອງມື້ 15 ຄ່ຳ ຈະເປັນເດືອນດັບ ຫຼື ເດືອນເພັງ ກໍບໍ່ເຫັນມີໜຸ່ມສາວຂອງເມືອງບັງບົດ ອອກມາຮ້ອງລຳທຳເພງຢູ່ພະລານຫີນປາກຖ້ຳຄືດັ່ງແຕ່ກ່ອນ. ສາຍສຳພັນທີ່ເປັນມູນເຊື້ອອັນຍາວນານ ລະຫວ່າງມະນຸດກັບຊາວເມືອງບັງບົດ ຕ້ອງມາຂາດສະບັ້ນລົງ ຍ້ອນຄວາມໄຮ້ດຽງສາຂອງນາງດາວ. ຊາວບ້ານຊາວເມືອງຈຶ່ງກ່າວປະນາມດ່ານາງດາວວ່າ ເປັນຕົ້ນເຫດທັງໝົດຂອງເລື່ອງນີ້. ນາງກໍເສຍໃຈ ແລະ ຮູ້ສຶກຜິດຫຼາຍ ຈົນນ້ອຍເນື້ອຕ່ຳໃຈໃນຄວາມໄຮ້ດຽງສາຂອງຕົນ. ຈຶ່ງໄດ້ໄປນັ່ງຄຸເຂົ່າຢູ່ຕີນຜາ, ຍົກຜ້າສິ້ນຂຶ້ນເໜືອຫົວ, ຮ້ອງໄຫ້ຄ່ຳຄວນຢ່າງໜ້າເວທະນາ ເພື່ອຂໍໃຫ້ຊາວເມືອງບັງບົດໃຫ້ອະໄພ ແລະ ເອົາສິ້ນຄືນໄປ. ແຕ່ກໍບໍ່ເປັນຜົນ. ລາວນັ່ງຢູ່ທີ່ນັ້ນເປັນເວລາຫຼາຍວັນຫຼາຍຄືນ, ນ້ຳຕາຂອງນາງໄຫຼນອງຕາມຮ່ອມຜາ ຈົນກາຍເປັນວັງ, ຕໍ່ມາຈຶ່ງໄດ້ເອີ້ນວ່າວັງຫີນ, ເປັນວັງທີ່ມີນ້ຳຂຽວໃສມໍລະກົດທຸກໆຢ່າງ. ຊາວບ້ານຊາວເມືອງກໍພາກັນສົງສານ ແລະ ເຫັນອົກເຫັນໃຈໃນຄວາມພະຍາຍາມຂອງລາວ. ແຕ່ດາວກໍບໍ່ຍອມແພ້, ນາງຕັດສິນໃຈປີນຂຶ້ນໄປໜ້າຜາອັນສູງຊັນ, ຫວັງຈະເອົາສິ້ນໄປຄືນຮອດປາກຖ້ຳ. ແຕ່ປີນຂຶ້ນໄປໄດ້ບໍ່ດົນ, ດ້ວຍຄວາມອິດເມື່ອຍ, ອົດຫຼັບອົດນອນມາຫຼາຍມື້, ນາງຈຶ່ງຕົກລົງມາ ຂາດໃຈຕາຍຄາທີ່. ຮ່າງຂອງນາງກໍກາຍເປັນຜາຫີນນ້ອຍ ຕັ້ງຢູ່ຄຽງຂ້າງກັນ, ສ່ວນຜ້າສິ້ນທີ່ເປັນຮອຍດ່າງ ກໍກາຍເປັນຜາດ່າງ ຕັ້ງຢູ່ຕິດກັບຜາຜີຮ້ອງນັ້ນເຊັ່ນກັນ. ເຊິ່ງກ່ອນຈະເກີດເຫດການນັ້ນ, ມີສາວທີ່ດຸໝັ່ນ, ໂດຍສະເພາະສາວເມີ້ຍ ແລະ ສາວແມ້ນ ໄດ້ເອົາສິ້ນຂອງຊາວບັງບົດມາຕ່ຳລອກເອົາລາຍລຽນແບບເປັນຂອງຕົນເອງ, ຈຶ່ງກາຍມາເປັນສິ້ນເມີຍແມ້ນຂອງຊາວເມືອງປາກຊັນມາເຖິງທຸກວັນນີ້. ເລື່ອງລາວຂອງຊາວເມືອງບັງບົດທີ່ພົວພັນກັບເມືອງມະນຸດຍັງມີອີກຫຼາກຫຼາຍເລື່ອງລາວ ແລະ ອີກຫຼາກຫຼາຍແຫ່ງທີ່ຍັງບໍ່ທັນໄດ້ເອົາມາກ່າວຂານໃຫ້ຟັງກັນ. ຖ້າທຸກຄົນຖືກໃຈ, ທາງທີມງານກໍຈະຫາມາເລົ່າໃຫ້ຟັງ ຫຼື ທ່ານຢາກໃຫ້ເລົ່າເລື່ອງຫຍັງກໍຄອມເມັນບອກມາໄດ້ເລີຍ. ພວກເຮົາຈະນຳມາເຮັດໃຫ້ທຸກທ່ານໄດ້ຊົມກັນແນ່ນອນ. ຊ່ອງວິໄສ 97 ເປັນຊ່ອງເລົ່າເລື່ອງ, ເລົ່ານິທານ, ນິຍາຍສຽງ. ພູມໃຈສະເໜີ. ນ້ຳເຕົ້າປຸງ ຈຸດກຳເນີດຂອງມະນຸດ. ກ່ອນຈະໄປຮັບຊົມ, ຢ່າລືມກົດໄລ, ກົດຕິດຕາມ, ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ທີມງານເຮັດຄລິບຕໍ່ໄປ. ແຕ່ກີ້ແຕ່ກ່ອນ, ເມືອງຟ້າເມືອງແຖນ ໄດ້ມີການຕິດຕໍ່ພົວພັນນຳໂລກມະນຸດເຮົາຢູ່ຕະຫຼອດ, ໂດຍມີເຄືອເຂົາກາດໃຫຍ່ມະຫຶມາ, ມີຮາກຕັ້ງຢູ່ດິນປາຍສູງຮອດເມືອງຟ້າ. ທັງແຖນ ແລະ ມະນຸດໃຊ້ເປັນເສັ້ນທາງຫຼັກໃນການໄປມາຫາສູ່ກັນ. ເຊິ່ງໃນຕອນນັ້ນ ຢູ່ເມືອງລຸ່ມ ກໍຄືມະນຸດໂລກເຮົາ ມີຂຸນໃຫຍ່ທັງສາມ ເປັນຜູ້ຄຸ້ມຄອງ, ປົກປັກຮັກສາ ແລະ ສ້າງບ້ານແປງເມືອງ, ມີນາມວ່າ ປູ່ຮາງເຊິງ, ຂຸນຂານ ແລະ ຂຸນເຂັດ. ທັງສາມໄດ້ຮັບໜ້າທີ່ມອບໝາຍແຕ່ງຕັ້ງຈາກເມືອງແຖນມາໂດຍກົງ. ມີມື້ໜຶ່ງ ພະຍາແຖນເພິ່ນໄດ້ແຕ່ງຕັ້ງໃຫ້ທະຫານລົງມາບອກກັບມະນຸດຄົນເມືອງລຸ່ມວ່າ ກິນເຂົ້າໃຫ້ບອກນາຍ, ກິນງາຍໃຫ້ບອກແຖນ. ບອກຄັ້ງທີໜຶ່ງ ຄົນທັງຫຼາຍກໍບໍ່ຍອມຟັງ, ບໍ່ປະຕິບັດຕາມ. ບອກຄັ້ງທີສອງ ກໍຍັງຄືເກົ່າ. ບອກຄັ້ງທີສາມ ກໍຍິ່ງແລ້ວໃຫຍ່ ເສີຍຢູ່, ຍັງດື້ດ້ານບໍ່ເຮັດຕາມ. ເມື່ອເປັນແນວນັ້ນ, ພະຍາແຖນເພິ່ນຈຶ່ງເຈັບໃຈ, ຄຽດແຄ້ນໃຫ້ຄົນເມືອງລຸ່ມ ແລະ ເຫັນວ່າມະນຸດພວກນີ້ເຖິງເວລາທີ່ຈະຕ້ອງລ້າງໂລກສະແລ້ວ, ຈຶ່ງໄດ້ດົນບັນດານໃຫ້ມີຝົນຕົກໜັກເປັນເວລາຫຼາຍເດືອນຫຼາຍປີຕິດຕໍ່ກັນຢ່າງບໍ່ຢຸດເຊົາ. ຈົນເຮັດໃຫ້ນ້ຳຖ້ວມບ້ານຖ້ວມເມືອງ ແລະ ຖ້ວມໝົດທັງໂລກຂອງມະນຸດ, ເປັນເຫດໃຫ້ມີຜູ້ຄົນລົ້ມຕາຍກັນເປັນຈຳນວນຫຼວງຫຼາຍ. ຂຸນທັງສາມເຫັນແບບນັ້ນ ກໍຮູ້ໄດ້ທັນທີວ່າແມ່ນສີມືຂອງພະຍາແຖນແນ່ນອນ, ຈຶ່ງພາກັນເອົາຊີວິດລອດ ດ້ວຍການເອົາໄມ້ມາຕໍ່ກັນເປັນແພໃຫຍ່ ແລ້ວກໍຂຶ້ນອາໄສຢູ່ເທິງແພພ້ອມກັນທັງສາມຄົນ. ນ້ຳກໍຖ້ວມຫຼາຍຂຶ້ນ, ຫຼາຍຂຶ້ນ, ເຍີງຂຶ້ນ, ເຍີງຂຶ້ນ ຈົນໄປຮອດເມືອງແຖນ. ເຊິ່ງໃນຂະນະນັ້ນ, ມະນຸດໂລກທີ່ຢູ່ດ້ານລຸ່ມກໍຫາຍສາບສູນ, ລົ້ມຫາຍຕາຍຈາກຈົນໝົດກ້ຽງ, ບໍ່ເຫຼືອແມ້ແຕ່ຊາກ, ບໍ່ເຫຼືອຫຍັງເລີຍ. ແມ້ກະທັ່ງມົດ, ແມງວັນ, ແມງໝີ່ກໍບໍ່ມີໃຫ້ເຫັນຈັກໂຕ. ເມື່ອແພຂອງຂຸນທັງສາມໄດ້ລອຍຂຶ້ນໄປຮອດເມືອງຟ້າ, ຈຶ່ງຂໍເຂົ້າພົບພະຍາແຖນ ເພື່ອຂໍຄວາມເຫັນອົກເຫັນໃຈ ແລະ ຂໍໃຫ້ເພິ່ນໃຫ້ອະໄພ. ພະຍາແຖນກໍຮ້າຍດ່າຂຸນທັງສາມວ່າ, ສູບໍ່ຢ້ານບໍ່ຢຳເກງອຳນາດຂອງກູ, ພວກສູຈຶ່ງມີຈຸດຈົບແບບນີ້. ແຕ່ຕໍ່ໄປນີ້ກູຈະສ້າງມະນຸດຂຶ້ນມາໃໝ່ ໃຫ້ສູທັງສາມເອົາລົງໄປເບິ່ງແຍງດູແລ. ແຕ່ສູຈະມີອາຍຸບໍ່ຮອດ 100 ເຖິງ 200 ປີ, ເຂົ້າໃຈບໍ່? ວ່າແລ້ວ ພະຍາແຖນເພິ່ນກໍອະນຸຍາດໃຫ້ຂຸນທັງສາມພັກອາໄສຢູ່ເມືອງແຖນຈົນກວ່ານ້ຳຈະແຫ້ງ. ໄປຫຼາຍປີ, ນ້ຳກໍບົກແຫ້ງລົງຈົນໝົດແລ້ວ. ເພິ່ນກໍໃຫ້ທັງສາມຂຸນລົງມາແປງບ້ານແປງເມືອງ, ທຳມາຫາກິນຢູ່ເມືອງລຸ່ມຄືເກົ່າ, ໂດຍໄດ້ມອບຄວາຍເຖິກໃຫຍ່ໃຫ້ໂຕໜຶ່ງລົງມານຳ, ເຊິ່ງໄດ້ລົງມາຕັ້ງຫຼັກສ້າງເມືອງເປັນເວລາ 3 ປີ. ຄວາຍບັກເຖິກໃຫຍ່ກໍຕາຍ ເພາະໃຊ້ງານໜັກເກີນໄປ. ຫຼັງຈາກມັນຕາຍໄດ້ສອງສາມມື້, ກໍມີເຄືອໝາກນ້ຳເຕົ້າເກີດ ສ່ວນຄົນທີ່ອອກມາຈາກໝາກນ້ຳເຕົ້າຂອງຂຸນຂານນັ້ນ ຈະມີຜິວຂາວແດ່ຈັກໜ່ອຍ, ນັ້ນເອີ້ນວ່າເຜົ່າລາວລຸ່ມ ແລະ ເຜົ່າລາວສູງ. ແຕ່ຄົນທີ່ອອກມາຈາກນ້ຳເຕົ້າປຸ່ງຕອນໃໝ່ໆນັ້ນ ບໍ່ຮູ້ວິທີຊອກທຳມາຫາກິນເພື່ອລ້ຽງຊີບ. ປູ່ຮ່າງເຊິ້ງຈຶ່ງສັ່ງສອນບອກວິທີໃຫ້ພວກເຂົາຮູ້ຈັກການໃຊ້ຊີວິດ, ຮູ້ຈັກທຳມາຫາກິນ, ຈົນເຖິງຂັ້ນສອນໃຫ້ພວກເຂົາຢູ່ກິນນຳກັນ, ສົມສູ່ກັນລະຫວ່າງຊາຍກັບຍິງ ໃຫ້ເປັນຄູ່ຜົວເມຍ ເພື່ອຈະມີລູກມີຫຼານໄວ້ສືບທອດກັນໄປ. ຍັງສອນໃຫ້ພາກັນສ້າງບ້ານແປງເຮືອນ, ກຸ້ມຕົນເອງ ແລະ ເພິ່ງພາອາໄສກັນ. ປູ່ຮ່າງເຊິ້ງເພິ່ນຍັງສອນອີກວ່າ ໃຫ້ເຄົາລົບຢຳເກງຜູ້ເຖົ້າຜູ້ແກ່, ພໍ່ແມ່ ຫຼື ຜູ້ທີ່ມີຄຸນງາມຄວາມດີຕໍ່ຕົນ. ເຖິງຍາມລົ້ມຍາມຕາຍ ກໍໃຫ້ມ້ຽນຄາບ, ສົ່ງສະການ, ຂຸດຂຸມຝັງ ແລະ ປຸກຕູບນ້ອຍໄວ້ຂ້າງຂຸມ, ແລ້ວໃຫ້ທ່ຽວໄປສົ່ງເຂົ້າສົ່ງນ້ຳ. ຖ້າເອົາໄປສົ່ງບໍ່ໄດ້ ກໍໃຫ້ແປງຫິ້ງແປງຮ້ານນ້ອຍໆໄວ້ໃນເຮືອນ ແລ້ວເອີ້ນວານຜີບັນພະບຸລຸດມາກິນ. ຕໍ່ມາ, ຄົນທີ່ອອກມາຈາກນ້ຳເຕົ້າປຸ່ງ ມີອາຍຸສະເລ່ຍໄດ້ 200 ປີ. ພວກເຂົາໄດ້ອອກລູກອອກຫຼານກັນຢ່າງລົ້ນເຫຼືອດັ່ງເມັດຊາຍ, ອອກມາລົ້ນຫຼາຍດັ່ງສາຍນ້ຳອອກຮູ. ປູ່ຮ່າງເຊິ້ງ, ຂຸນຂານ ແລະ ຂຸນເຂັດ ທັງສາມຄົນກໍບໍ່ສາມາດບອກສອນມະນຸດພວກນີ້ໄດ້ອີກແລ້ວ, ເພາະມີຫຼາຍຄົນເກີນໄປ, ຈຶ່ງຂຶ້ນໄປຫາພະຍາແຖນໃຫ້ຊ່ວຍເຫຼືອ. ເພິ່ນກໍໄດ້ແຕ່ງຕັ້ງໃຫ້ຂຸນຂະ ແລະ ຂຸນລອງລົງມາປົກຄອງ. ແຕ່ຂຸນທັງສອງນີ້ກໍບໍ່ມາຊ່ວຍສ້າງບ້ານແປງເມືອງແຕ່ຢ່າງໃດ, ເອົາແຕ່ພາພວກມະນຸດກິນແຕ່ເຫຼົ້າເມົາແຕ່ສຸລາຢູ່ທຸກມື້ທຸກວັນ ຈົນບໍ່ເກີດເຮັດຫຍັງ. ເມື່ອເປັນແນວນັ້ນ, ຂຸນເຂັດກັບຂຸນຂານກໍຂຶ້ນເມືອລາຍງານພະຍາແຖນ ເພື່ອຂໍໃຫ້ເອົາຂຸນອື່ນມາປ່ຽນສອງຂຸນນີ້. ຖ້າບໍ່ດັ່ງນັ້ນ, ມະນຸດໂລກຈະຕົກຢູ່ນຳແຕ່ເຫຼົ້າເມົານຳແຕ່ສຸລາແນ່ນອນ. ເພິ່ນຈຶ່ງສັ່ງໃຫ້ຂຸນລອງ, ຂຸນຂະກັບຄືນເມືອເມືອງຟ້າ ແລ້ວແຕ່ງຕັ້ງໃຫ້ຂຸນບູລົມລົງມາປົກຄອງແທນ, ພ້ອມທັງມອບຄົນອີກເກົ້າໂກດລົງມາຢູ່ນຳກັນ. ຜູ້ຄົນເກົ້າໂກດນີ້ ເມື່ອພວກເຂົາສົມສູ່ຢູ່ກິນນຳກັນ, ກໍເກີດແມ່ແຜ່ໂລກຢ່າງຫຼວງຫຼາຍ ຈົນເຕັມບ້ານເຕັມເມືອງ, ເຮັດໃຫ້ອຶດຢາກຂາດແຄນເຂົ້າປາອາຫານ ບໍ່ພໍຈະກິນ, ເຄື່ອງນຸ່ງຂອງຖື ແລະ ເຄື່ອງໃຊ້ສອຍກໍບໍ່ພໍໃຊ້. ຂຸນບຸລົມຈຶ່ງເຂົ້າໄປປຶກສາຫາລືກັບຂຸນທັງສາມຄົນ ຈະເຮັດແນວໃດໃຫ້ມີອັນຫົ່ມ ອັນຢູ່ ອັນກິນພຽງພໍ, ຈຶ່ງຕົກລົງແຕ່ງຕັ້ງໃຫ້ຂຸນສະເຫວີຍຂຶ້ນເມືອໄຫວ້ພະຍາແຖນ ເພື່ອຂໍໃຫ້ມີແຖນຄົນໃດຄົນໜຶ່ງລົງມາແກ້ໄຂເລື່ອງນີ້. ພະອົງຈຶ່ງມອບໝາຍໃຫ້ແຖນຈຳນວນໜຶ່ງລົງມາສັ່ງສອນວິທີປູກເຂົ້າໄວ້ກິນ, ປູກຕົ້ນໄມ້ໄວ້ໃຊ້ສອຍ, ສອນໃຫ້ຕ່ຳຫູກທໍໄໝໄວ້ນຸ່ງຫົ່ມ ແລະ ຍັງສອນຕີເຫຼັກ, ຕີພ້າ, ຕີມີດ, ຕີຂວານ, ຕີສຽມ ໃຫ້ບຸກເບີກສັບຊ່າວເຮັດຮົ້ວເຮັດສວນ. ນອກຈາກນັ້ນຍັງບອກໃຫ້ຄະລຳມື້ຮ້ວງກັບຜູ້ຊາຍ, ມື້ຮວາຍກັບຜູ້ຍິງ, ເດືອນຈຽງໃຫ້ຄະລຳມື້ກົດມື້ກ້າບ, ເດືອນຍີ່ໃຫ້ຄະລຳມື້ເຕົ່າມື້ຮວາຍ. ເມື່ອຄົນທັງຫຼາຍຮູ້ວິຖີຊີວິດ, ດູທາງທຳມາຫາກິນເປັນ ແລະ ກຸ້ມຕົນເອງໄດ້ແລ້ວ, ພວກແຖນຈຳນວນນັ້ນຈຶ່ງກັບໄປເມືອງຟ້າລາຍງານຕໍ່ພະຍາຕາມໜ້າທີ່ຂອງໃຜມັນ. ພະຍາແຖນຈຶ່ງລົງມາເມືອງມະນຸດດ້ວຍຕົນເອງ ເພື່ອບອກກັບທຸກຄົນວ່າ, ເມື່ອພວກສູຮູ້ວິທີທາງທັງໝົດແລ້ວ, ຕັ້ງແຕ່ນີ້ຕໍ່ໄປ ຢ່າໃຫ້ຄົນຂຶ້ນເມືອເມືອງຟ້າ, ແຖນກໍຢ່າລົງມາເມືອງມະນຸດອີກເປັນເດັດຂາດ. ໃຫ້ສູດູທາງທຳມາຫາກິນ, ກຸ້ມຕົນເອງ, ຄິດແກ້ໄຂບັນຫາດ້ວຍຕົນເອງ, ຢ່າໃຫ້ໄປເດືອດຮ້ອນຄົນເມືອງແຖນອີກ. ເວົ້າແລ້ວພະຍາກໍສັ່ງໃຫ້ຂຸນບຸລົມຕັດເຄືອເຂົາກາດທີ່ໃຊ້ເປັນເສັ້ນທາງຫຼັກນັ້ນຖິ້ມສາ. ຖ້າສູບໍ່ຕັດໃນທຸກໆມື້, ກູຈະເນລະມິດໃຫ້ຕົ້ນເຄືອເຂົາກາດໃຫຍ່ຂຶ້ນເລື້ອຍໆ ຈົນເຮັດໃຫ້ບົດບັງແສງແດດ, ໃຫ້ສູລຳບາກບໍ່ຊ່າງຢູ່ບໍ່ຊ່າງກິນອີກຕໍ່ໄປ. ຫຼັງຈາກນັ້ນ ພະຍາແຖນກໍຫາຍວັບກັບຂຶ້ນເມືອເມືອງຟ້າທັນທີ. ຂຸນບຸລົມກໍອອກຄຳສັ່ງໃຫ້ຕັດເຄືອເຂົາກາດຖິ້ມ, ແຕ່ບອກໃຜໄປກໍບໍ່ມີໃຜກ້າໄປຕັດ, ເພາະມັນໃຫຍ່ພິລຶກພິໂລເກີນໄປ, ຢ້ານມັນລົ້ມທັບຕາຍ. ຢູ່ຕໍ່ມາໄດ້ຫຼາຍເດືອນ, ເຄືອເຂົາກາດກໍໃຫຍ່ຂຶ້ນເລື້ອຍໆ, ບັງແສງແດດ. ທ້ອງຟ້າມືດມິດຕະຫຼອດເວລາ, ທຸກຄົນກໍເປັນເດືອດເປັນຮ້ອນ, ບໍ່ຊ່າງທຳມາຫາກິນ. ພືດຜັກທີ່ປູກເອົາໄວ້ກໍເລີ່ມຫ່ຽວແຫ້ງ, ລົ້ມຕາຍໄປຈຳນວນຫຼາຍ. ສອງເຖົ້າຜົວເມຍ ຊື່ປູ່ເຍີຍ່າເຍີ ຈຶ່ງຕັດສິນໃຈຂານອາສາໄປຕັດເຄືອເຂົາກາດ. ແຕ່ມີຂໍ້ແມ້ວ່າ ທຸກຄົນຈົ່ງໃຫ້ຄຳໝັ້ນສັນຍາວ່າ ກ່ອນຈະເຮັດຫຍັງ ຈະກິນຫຍັງ ທຸກໆຄັ້ງ ຕ້ອງເອີ້ນຊື່ທັງສອງ ເພື່ອເປັນການເອີ້ນຫາບຸນຄຸນຂອງທັງສອງເຖົ້າ. ຄົນທັງຫຼາຍກໍຕົກລົງເຫັນດີຈະເຮັດຕາມ. ຈາກນັ້ນທັງສອງກໍຖືຂວານເຂົ້າໄປຕັດ. ໃຊ້ເວລາຢູ່ 3 ເດືອນ, ເຄືອເຂົາຈຶ່ງຂາດລົງ, ແລ້ວທັບເອົາຮ່າງຂອງທັງສອງເຖົ້າຈົນເສຍຊີວິດຄາທີ່. ທ້ອງຟ້າກໍແຈ້ງສະຫວ່າງ, ມີແສງແດດສ່ອງລົງມາຢ່າງອົບອຸ່ນກັນທົ່ວໜ້າ. ຜູ້ຄົນຕ່າງກໍພາກັນມ່ວນຊື່ນດີໃຈ ທີ່ໄດ້ແສງແດດກັບມາເໝືອນດັ່ງເດີມ, ຄືກັບໄດ້ຊີວິດຄືນໃໝ່. ຕັ້ງແຕ່ນັ້ນມາ, ຄົນທັງຫຼາຍກ່ອນຈະເຮັດຫຍັງ, ຈະກິນຫຍັງ ກໍເອີ້ນຊື່ຂອງທັງສອງເຖົ້ານັ້ນ ເຊັ່ນວ່າ ໄປເຢີ, ມາເຢີ, ເຮັດເຢີ, ກິນເຢີ, ສືບທອດຕໍ່ກັນມາ ແລະ ຜີຟ້າຜີແຖນກັບມະນຸດກໍໄດ້ຖືກຕັດຂາດຈາກກັນ ຢູ່ໃຜຢູ່ມັນ ຈົນເຖິງທຸກວັນນີ້. ແຕ່ກໍຍັງມີເລື່ອງເລົ່າຕຳນານຫຼາຍໆເລື່ອງ ທີ່ໄດ້ເລົ່າເຖິງຜີຟ້າຜີແຖນ ທີ່ຍັງຄົງລົງມາພົວພັນກັບມະນຸດຢູ່ເປັນເນືອງໆ ເຊັ່ນ ເລື່ອງເຫດຜົນທີ່ຄວາຍບໍ່ມີແຂ້ວເບື້ອງເທິງ, ເຊິ່ງເລື່ອງນີ້ແອັດໄດ້ລົງໄວ້ໃຫ້ຊົມຢູ່ກ່ອນໜ້ານີ້ແລ້ວເດີ້. ຖ້າທ່ານໃດຢາກຊົມ ກໍເຂົ້າເບິ່ງທີ່ດ້ານລຸ່ມຄລິບນີ້ໄດ້ເລີຍ. ເປັນແນວໃດແດ່ທ່ານຜູ້ຊົມ? ຖ້າມັກກໍຢ່າລືມກົດໄລ້, ຖ້າຖືກໃຈກໍຢ່າລືມກົດແຊ ແລ້ວກົດຕິດຕາມ, ກົດກະດິ່ງແຈ້ງເຕືອນ ເພື່ອເປັນກຳລັງໃຈໃຫ້ທີມງານຊ່ອງວິໄຊເລື່ອງເລົ່າ 97 ແດ່ເດີ້. ແລ້ວພົບກັນໃໝ່ໃນເລື່ອງຕໍ່ໄປ. ສະບາຍດີ.